ການນຳນະຄອນຫຼວງວຽງຈັນ ລົງຢ້ຽມຢາມຊຸກຍູ້ການຜະລິດຢູ່ໂຮງງານເກືອເວີນຄຳ ເພື່ອຄັດເລືອກສ້າງເປັນຕົວແບບໃນການຜະລິດເປັນສິນຄ້າ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ເພື່ອເປັນການຊຸກຍູ້ການຜະລິດໃຫ້ມີທ່າກ້າວຂະຫຍາຍຕົວ, ສ້າງຖານການຜະລິດເປັນສິນຄ້າສະໜອງພາຍໃນ ແລະ ສົ່ງອອກຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນ, ມີຄວາມເຂັ້ມແຂງ ແລະ ຍືນຍົງ. ດັ່ງນັ້ນ, ໃນວັນທີ 27 ມິຖຸນາ 2025, ທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ທັງເປັນຮອງຫົວໜ້າອະນຸກຳມະການເນື້ອໃນ ກະກຽມ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8, ທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ທັງເປັນອະນຸກຳມະການຂະບວນການໂຄສະນາສະຖານທີ່ປະດັບປະດາພິທີການສຸຂະພາບ ແລະ ຍ້ອງຍໍຂັ້ນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ການຜະລິດຂອງໂຮງງານເກືອເວີນຄຳ ບ້ານສາມສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ບຸນທະວີ ຈຸນລະມະນີ ອຳນວຍການບໍລິສັດເກືອເວີນຄຳ. ທ່ານນາງ ບຸນທະວີ ຈຸນລະມະນີ ໄດ້ລາຍງານໂດຍຫຍໍ້ກ່ຽວກັບການເຄື່ອນໄຫວຂອງບໍລິສັດວ່າ ໂຮງງານເກືອເວີນຄຳໄດ້ສ້າງຕັ້ງຂຶ້ນປີ 1996 ມາຮອດປັດຈຸບັນເປັນເວລາ 27 ປີ, ຢູ່ໃນເນື້ອທີ່ເຊົ່າຂອງລັດເກືອບ 10 ເຮັກຕາ ແລະ ເນື້ອທີ່ຂອງບໍລິສັດຈຳນວນໜຶ່ງ, ເຊິ່ງຜະລິດເກືອຕາກ ແລະ ເກືອຕົ້ມ. ເບື້ອງຕົ້ນ ເລີ່ມຕົ້ນຈາກສອງໝໍ້ ແລະ ຂະຫຍາຍມາເປັນ 100 ໝໍ້ຕໍ່ວັນ, ໂດຍພັດທະນາຈາກເຂດທີ່ເປັນປ່າດົງຕຶບໜາ ກາຍເປັນເຂດຊຸມຊົນທີ່ມີການພັດທະນາ ແລະ ສ້າງວຽກເຮັດງານທຳໃຫ້ກັບປະຊາຊົນໄດ້ຈຳນວນຫຼາຍ, ນັບແຕ່ເຮັດແບບປະຖົມປະຖານ, ຕົ້ມດ້ວຍຂີ້ເລື່ອຍ, ຕົ້ມດ້ວຍຖ່ານຫີນ ແລະ ຂະຫຍາຍມາເປັນເກືອຕາກ ສູ່ການຜະລິດທີ່ມີການພັດທະນາມີຄຸນນະພາບ, ໄດ້ຮັບມາດຖານ ISO ແລະ GMP ຖືໄດ້ວ່າເປັນໂຮງງານຜະລິດເກືອອັນດັບຕົ້ນໆຂອງລາວ. ປັດຈຸບັນແມ່ນຍັງຜະລິດໄດ້ບໍ່ພຽງພໍກັບຄວາມຕ້ອງການຂອງຜູ້ບໍລິໂພກ, ເຊິ່ງຜະລິດຈຳໜ່າຍທັງພາຍໃນ ແລະ ຕ່າງປະເທດ. ໃນຕໍ່ໜ້າໄດ້ວາງແຜນຂະຫຍາຍການຜະລິດເພີ່ມຕື່ມ ໃຫ້ພຽງພໍກັບຄວາມຕ້ອງການ, ໃຫ້ເປັນເກືອທີ່ມີຄຸນນະພາບສູງ ສູ່ສິນຄ້າລະດັບໂລກ, ພ້ອມທັງສົ່ງເສີມເປັນສະຖານທີ່ຮຽນຮູ້ແກ່ສັງຄົມ, ສ້າງເປັນສູນຝຶກອົບຮົມ, ພັດທະນາການຮຽນຮູ້ໄດ້ຢ່າງກວ້າງຂວາງ ແລະ ເປັນສະຖານທີ່ທ່ອງທ່ຽວ ເພື່ອພັດທະນາຊຸມຊົນ, ເສດຖະກິດສັງຄົມຂອງຊາດ. ຄຽງຄູ່ກັບການພັດທະນາຂະຫຍາຍຕົວ, ກໍຍັງມີຂໍ້ຫຍຸ້ງຍາກທີ່ເປັນອຸປະສັກ, ໂດຍສະເພາະແມ່ນບັນຫາໄຟຟ້າ, ນ້ຳປະປາບໍ່ພຽງພໍ, ເສັ້ນທາງຄົມມະນາຄົມເປ່ເພ, ຫຍຸ້ງຍາກແກ່ການຂົນສົ່ງສິນຄ້າ, ເຊິ່ງທາງບໍລິສັດໄດ້ຮ່ວມກັບປະຊາຊົນພາຍໃນບ້ານສ້ອມແປງເກດທາງໃນທຸກປີ. ນອກນີ້ຍັງມີບັນຫາເນື້ອທີ່ດິນ ເຊິ່ງເຊົ່າໄດ້ພຽງຄັ້ງລະ 10 ປີ. ດັ່ງນັ້ນຈຶ່ງຢາກຂໍສະເໜີຊ່ວຍພິຈາລະນາໃຫ້ສຳປະທານໄລຍະຍາວ ຈຶ່ງຈະເໝາະສົມແກ່ການວາງແຜນພັດທະນາໃນຕໍ່ໜ້າ. ໃນໂອກາດດັ່ງກ່າວ, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ກໍໄດ້ໃຫ້ທິດຊີ້ນຳ ໂດຍໄດ້ຍ້ອງຍໍຊົມເຊີຍຕໍ່ການພັດທະນາຂະຫຍາຍຕົວຂອງບໍລິສັດ, ພ້ອມເນັ້ນໃຫ້ບໍລິສັດສືບຕໍ່ພັດທະນາການຜະລິດໃຫ້ເປັນສິນຄ້າທີ່ມີຄຸນນະພາບ ນັບມື້ນັບຫຼາຍຂຶ້ນ, ເຮັດໃຫ້ການຜະລິດສະໜອງພຽງພໍຕໍ່ຄວາມຕ້ອງການຂອງຜູ້ບໍລິໂພກ, ພ້ອມທັງຮັບປະກັນຄວາມປອດໄພໃຫ້ແກ່ສິ່ງແວດລ້ອມ, ຊຸມຊົນ, ສຸຂະພາບຂອງແຮງງານ, ຕະຫຼອດຮອດປະຊາຊົນ, ສ້າງວຽກເຮັດງານທຳໃຫ້ນັບມື້ຫຼາຍຂຶ້ນ, ປະກອບສ່ວນພັນທະ ແລະ ຊ່ວຍເຫຼືອສັງຄົມ ເພື່ອຊ່ວຍສ້າງສາພັດທະນາເສດຖະກິດສັງຄົມຂອງຊາດ ໃຫ້ເຕີບໃຫຍ່ເຂັ້ມແຂງ, ພ້ອມທັງພັດທະນາໃຫ້ເປັນຕົວແບບທີ່ເຂັ້ມແຂງຍືນຍົງ, ເປັນບົດຮຽນທີ່ດີໃນການຜະລິດເປັນສິນຄ້າ, ທັງກຽມຄວາມພ້ອມປະກອບຄຳຄິດຄຳເຫັນ, ເຜີຍແຜ່ບົດຮຽນເປັນຕົວແບບໃນກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະໄດ້ຈັດຂຶ້ນໃນໄວໆນີ້ ໃຫ້ບັນລຸຜົນສຳເລັດຕາມເປົ້າໝາຍ.